ຄົມມັນຫັ້ນນະ ມັນບາງສ່ຳໃດກໍ ມັນກໍຈະຄົມຫຼາຍສ່ຳນັ້ນເນາະ. ແມ່ນ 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 ແມ່ນບໍ່? ແມ່ນ ວິທີລັບ. ລັບຕຳລັບ ນຳອອກເລີຍແມ່ນບໍ່? ອອກເລີຍ ນຳເຮືອຊະເລີຍເດ້. ຄູດອຍ ລອງ ລັບຕຳລັບ ນຳເຮືອຊະເລີຍພີ່ນ້ອງ ແລ້ວກໍຄົນທີ່ເບິ່ງກໍນ້ຳຕາໄຫຼເລີຍ. ມັນມີຄຳທວາຍຄຳໜຶ່ງ. ຄູຄິວລອງລັບເບິ່ງດູ. ຄູຄິວລັບບໍ່ເປັນ. ມັນມີຄຳທວາຍຄຳໜຶ່ງທີ່ວ່າເພິ່ນວ່າ ວ່າແມ່ນຫຍັງປາກອົມ ສອງມືນີ້ຈັບ ແລ້ວກໍປາກອົມ ແລ້ວກໍກົ້ນເດົາ. ບໍ່ວ່າ ເຂົາບອກວ່າລະລູບເບິ່ງ ປາກອົມຢູ່ໃດ? ປາກອົມ ອົມນ້ຳ ສອງມືນີ້ຈັບ ແລ້ວກໍປາກອົມ ສາທິດເບິ່ງ ກົ້ນເດົາ. ລອງລັບເບິ່ງ ສາທິດ ສາທິດ ສາທິດ. ຮະ ສາທິດເບິ່ງ. ເພາະວ່າຄົນສະໄໝແຕ່ກີ້ເຂົາເນາະ ຄືລາບພ້າ ແລ້ວມັນຈະມີນ້ຳພີ່ນ້ອງເນາະ ມີນ້ຳແລ້ວກໍ ແນ່ ນ້ຳມີແລ້ວ ນ້ຳ ມີແລ້ວນີ້ ນ້ຳມີແລ້ວ ແລ້ວກໍນ້ຳນີ້ເຂົາຈະອົມ ອົມເລີຍ ອົມເລີຍ ສາທິດ ສາທິດໃຫ້ເບິ່ງເລີຍ. ອົມແລ້ວ ສອງມືນີ້ງົມເອົາ ຈັບເອົາຫັ້ນແຫຼະ ແລ້ວກໍກົ້ນເດົາ ເວລານ້ຳມັນແຫ້ງເຂົາກໍພູ ແລ້ວກໍເດົາ ມັນເປັນຄວາມທ້າຍຕອນເຂົາ